ພິທີຕ້ອນຮັບນັກຮຽນເກັ່ງລະດັບຊາດຢ່າງເປັນທາງການຂອງໂຮງຮຽນປາກຊັນໃໝ່ ໄດ້ຈັດຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 23 ເມສາ 2025 ຢູ່ທີ່ໂຮງຮຽນຂອງຕົນ. ເປັນກຽດເຂົ້າຮ່ວມຂອງທ່ານ ບົວລອຍ ແກ້ວໃຈບຸດ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງປາກຊັນ, ມີຄູອາຈານ, ນ້ອງນ້ອຍນັກຮຽນພາຍໃນໂຮງຮຽນເຂົ້າຮ່ວມເປັນຂະບວນຟົດຟື້ນ. ທ່ານອາຈານ ນາງ ມະນີຈັນ ແສງໄຊຍະລັກ ຜູ້ອຳນວຍການໂຮງຮຽນປາກຊັນໃໝ່ ໄດ້ຂຶ້ນກ່າວຕ້ອນຮັບພ້ອມລາຍງານໃຫ້ຮູ້ວ່າ ຈຸດປະສົງຂອງການຈັດງານມື້ນີ້ກໍເພື່ອເປັນການຕ້ອນຮັບນາງ ສີປະໄພ ໂອໄຊ ທີ່ມີຜົນງານດີເດັ່ນ ສາມາດຍາດໄດ້ອັນດັບທີ 2 ໃນການເຂົ້າຮ່ວມແຂ່ງຂັນສອບເສັງນັກຮຽນເກັ່ງລະດັບຊາດ ວິຊາຄະນິດສາດ ຊັ້ນ ມ.4 ສົກຮຽນ 2024-2025 ໃນຕົ້ນເດືອນເມສາທີ່ຜ່ານມາ. ນາງ ສີປະໄພ ໂອໄຊ ແມ່ນນັກຮຽນທີ່ຮຽນຢູ່ໂຮງຮຽນປາກຊັນໃໝ່ ໂດຍຍ້າຍເຂົ້າມາຮຽນແຕ່ຊັ້ນມັດທະຍົມປີ 1. ຈຸດພິເສດຂອງນ້ອງແມ່ນເປັນຄົນນິດໄສດີ, ສາມາດເຂົ້າກັບໝູ່ເພື່ອນໄດ້ດີ ແລະ ມັກສົນທະນາກັບຄູອາຈານໃນເວລາຮຽນ, ຄົ້ນຄວ້າຮ່ຳຮຽນກັບໝູ່ຄູ່ ແລະ ມີຄວາມຈຳດີ, ໂດຍສະເພາະແມ່ນວິຊາຄິດໄລ່. ໃນຕົ້ນເດືອນກຸມພາ 2025 ໂຮງຮຽນໄດ້ສົ່ງເຂົ້າຮ່ວມສອບເສັງນັກຮຽນເກັ່ງຊັ້ນມັດທະຍົມຕອນຕົ້ນຂັ້ນເມືອງ ແລະ ຂັ້ນແຂວງ ວິຊາຄະນິດສາດ ສາມາດໄດ້ອັນດັບທີ 1 ແລະ ໄດ້ເຂົ້າຮ່ວມແຂ່ງຂັນສອບເສັງນັກຮຽນເກັ່ງທົ່ວປະເທດ ຫຼື ລະດັບຊາດ ໃນວັນທີ 7 ເມສາ 2025 ວິຊາຄະນິດສາດຊັ້ນ ມ.4 ໄດ້ 7.50 ຄະແນນ, ຕິດອັນດັບທີ 2 ຂອງປະເທດ, ຍາດໄດ້ຫຼຽນເງິນ. ຜົນງານທີ່ຍາດມາໄດ້ນັ້ນ ແມ່ນຢັ້ງຢືນເຖິງຄວາມຕັ້ງໃຈຂອງນ້ອງທີ່ເອົາໃຈໃສ່, ຄົ້ນຄວ້າຮ່ຳຮຽນນຳຄູອາຈານ ແລະ ຄຳສັ່ງສອນຂອງພໍ່ແມ່, ສ້າງໃບໜ້າໃໝ່ໃຫ້ແຂວງບໍລິຄຳໄຊ ກໍຄືໂຮງຮຽນປາກຊັນໃໝ່. ຕໍ່ກັບຜົນງານທີ່ດີເດັ່ນ, ທ່ານອາຈານ ນາງ ມະນີຈັນ ແສງໄຊຍະລັກ ຜູ້ອຳນວຍການໂຮງຮຽນປາກຊັນໃໝ່ ຈຶ່ງໄດ້ຕົກລົງມອບໃບຍ້ອງຍໍ ແລະ ມອບເງິນຈຳນວນໜຶ່ງໃຫ້ອາຈານປະຈຳວິຊາຄະນິດສາດ ແລະ ນາງ ສີປະໄພ ໂອໄຊ ຢ່າງສົມກຽດ ເພື່ອເປັນການສ້າງກຳລັງໃຈໃນການຄົ້ນຄວ້າສຶກສາຮ່ຳຮຽນຕໍ່ໄປ. ໃນຕອນທ້າຍ, ທ່ານ ບົວລອຍ ແກ້ວໃຈບຸດ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງປາກຊັນ ໄດ້ກ່າວຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້. ພ້ອມກັນນັ້ນ, ທ່ານຍັງໄດ້ສະເໜີໃຫ້ຜູ້ບໍລິຫານການສຶກສາ, ຄູອາຈານພາຍໃນໂຮງຮຽນ ຕະຫຼອດຮອດນ້ອງນ້ອຍນັກຮຽນ ຈົ່ງໄດ້ສືບຕໍ່ຄົ້ນຄວ້າສຶກສາຮ່ຳຮຽນ ບົນຫຼັກການສາມທິດນຳ ຫ້າຫຼັກມູນການສຶກສາທີ່ກະຊວງສຶກສາທິການ ແລະ ກິລາວາງອອກ, ໂດຍສະເພາະແມ່ນແຜນພັດທະນາການສຶກສາຂອງໂຮງຮຽນໃນແຕ່ລະສົກຮຽນໃຫ້ບັນລຸແຜນການທີ່ວາງໄວ້.